ຂ້ອຍເຮືອນພູມື້ວານນີ້ໝານເນາະ ທຸກຄົນເອີຍ ໝານປະສາວຜູ້ໄທມື້ນີ້ ໄດ້ອາຫານດີໆມາສູ່ຄອບຄົວທຸກຄົນ ແລ່ນໂຕໜຶ່ງ. ສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຍິນດີຮັບສູ່ຊ່ອງບ່າວຜູ້ໄທ. ມື້ນີ້ກໍຍັງຢູ່ເຮືອນຢູ່ຊານທຸກຄົນ ແຕ່ວ່າຂ້ອຍເຮືອນພູມື້ວານນີ້ໝານເນາະ ທຸກຄົນເອີຍ ໝານປະສາວຜູ້ໄທມື້ນີ້ ໄດ້ອາຫານດີໆມາສູ່ຄອບຄົວທຸກຄົນ ແລ່ນທຸກຄົນ ໄດ້ແລ່ນໂຕໜຶ່ງ ພໍສອງສາມໂຕທຸກຄົນເອີຍ ແຕ່ວ່າໄດ້ໂຕດຽວ ໝານປະສາວຜູ້ໄທ. ສະບາຍດີເດີພໍ່ແມ່ພີ່ນ້ອງ ເປີດເບັດກ່ອນ. ຂ້ອຍເອົາມາທຸກຄົນ ຂ້ອຍເອົາລົງມາກໍຖາມສາວໄທກິນບໍ່ແລ່ນ ເພິ່ນວ່າມີກິນ ໂອ້ ຂ້ອຍຈະແກງຖິ້ມບໍ່ໄດ້ມີກິນ. ສາວໄທກິນແລ່ນນີ້ຕັ້ງແຕ່ມື້ອັນໄປເມືອງນອງ ແລະເອົາມາແຕ່ເມືອງນອງທຸກຄົນ ກິນແລ່ນນະ ຍັງບໍ່ທັນໄດ້ກິນ ຈົນເທົ່າມື້ນີ້ແຫຼະ ແມ່ນ 2 ປີແລ້ວບໍ່ຈັກ ປີໜຶ່ງ ຕັ້ງແຕ່ເຮົາຂຶ້ນເມືອງນອງ ເຮືອນຫາເຂົາບໍ່ເຮງ ບໍ່ເດີນເນາະ. 2 ປີນີ້ແລ້ວບໍ່ຈັກ 2 ປີນີ້ແຫຼະ ຍັງໄດ້ກິນ. ໝານເຮີຈົບເຈີທຸກຄົນເດີ. ມາເດີ ມາເດີ ນຳກັນເດີ. ເອົາຕອນນ້ອຍໆນີ້ກໍໄດ້ເດີ. ນ້ອຍບໍ່? ຕອນເຕີບຍຳມີແຫຼະເດ້ ແຮງບໍ່ໄດ້ແຮງ. ເຫິງແລ້ວທຸກຄົນເອີຍ ຂ້ອຍບໍ່ໄດ້ແລ່ນກະ ໄດ້ແຕ່ເຫິງທຸກຄົນ ໄດ້ແຕ່ 2-3 ປີຂຶ້ນຫຼັງ ຫາກໍມາໄດ້ນີ້ອີກ. ມື້ວານນີ້ກໍພໍຫຼາຍທຸກຄົນເອີຍ ແຕ່ວ່າບໍ່ໄດ້ມາໄປນຳ ຖ້າວ່າໄດ້ມາໄປນຳ ໂອ້ ໂອເຄເລີຍວານນີ້ນະ ໄປກັບໄປຜູ້ດຽວນີ້ທຸກຄົນ ວານນີ້ມັນເຮົາໂກນ ບໍ່ໄດ້ປັນຍາເອົາມາທຸກຄົນ ໂກນ ໂກນ ໂກນແມ່ລ້ານທຸກຄົນເອີຍ ມັນຢູ່ເທິງພຸ້ນ. ໂອ້ຍ ນີ້ເດີເດ້ວ່າ ມື້ນີ້ກິນເຂົ້າແລງ ຂ້ອຍຈະຂຶ້ນໄປເອົາອີກທຸກຄົນ ຊິຊວນໝູ່ຂຶ້ນໄປຫັ້ນນະ ຊວນນາຍພານຊອນ ລາວຂຶ້ນກົກໄມ້ເກັ່ງທຸກຄົນ ຊິໄປເບິ່ງ ລອງເບິ່ງ ໄປແຍ່ລອງເບິ່ງໂກນໂຕນັ້ນນະ ວ່າມັນໄດ້ຍັງຢູ່ບໍ່ ຖ້າຕິດຕາມນຳກັນທຸກຄົນ ມີຍອມນະ ຂ້ອຍເອົາໃຫ້ໄດ້ແລ່ນໂຕນັ້ນທຸກຄົນເດີ. ແຊບຫຼາຍ ແຊບຫຼາຍທຸກຄົນເອີຍ. ເອົາມາໂຄ້ກ່ອນນະຄັບ ໂຄ້ໃຫ້ມັນສຸກໆນີ້ກ່ອນ ຈຶ່ງເອົາໄປອອກ ມັນຈະມີຂາວນະຄັບ ໃນຊຸດນີ້ມັນມີຂາວ ບາງຄົນກໍເຂົາເຈົ້າໄປອ້ອມໂລດ ເຂົາເຈົ້າມາໂຄ້. ເຮົາຊິມາອ້ອມເສື້ອຫວາຍທຸກຄົນ ເສື້ອຫວາຍ ເສື້ອຜັກຄຸມພູ ເສື້ອມະເຂືອ ມະເຂືອອ່ອນ. ຫວາຍກະສອງໂດມ ພໍແລ້ວ ສອງໂດມ ສອງໂດມກໍພໍ. ແມ່ນ ແມ່ນອ້ອມຫວາຍເດ້ ອ້ອມແລ່ນເດ້ ອ້ອມແລ່ນເສື້ອຫວາຍ ແມ່ນອ້ອມຫວາຍເສື້ອແລ່ນເນາະ ຄືແບບເຮົາຂຶ້ນພູຕົວນັ້ນແຫຼະ. ອ່ອມໜໍ່ຊານເຊີນົກ. ນີ້ແມ່ນອ່ອມນົກເຊີໜໍ່ຊານ. ສາວຜູ້ໄທນຸ່ງຊຸດອັນນີ້ກໍເປັນຕາແພງໄປແບບໜຶ່ງອີກທຸກຄົນເດີ ໜ້າຮັກ ໜ້າຮັກ. ຄືອີຈຽວ ຄືເບີ ຄືແຈ່ວ. ໜັງອັນເດ້ ໜັງລະຄອນຕອນ 7-8 ໂມງເລີຍເດ້. ຍັງມີເກົ້າຜົມສອງຂ້າງເດ້ ເກົ້າຜົມສອງຂ້າງແກ່ນເລີຍ ນ້ອງແຈ່ວເດ້ ນ້ອງແຈ່ວ. ເປັນຕາແພງເດີທຸກຄົນເດີ. ຍ້ອງເອົາ. ຄົນກໍງາມ ເຮັດກິນກໍແຊບ ຫາຍາກແຫຼະ ຖືວ່າຄຸ້ມຄ່າແລ້ວຄ່ອຍແຕ່ງມາທຸກຄົນ. ໃຊ້ໜີ້ເບິດແລ້ວໄດ້ຄ່າດອງ. ຍັງ ມັນເບິດຈັກເທື່ອດອກ ໄປຈາກກັນພຸ້ນຈຶ່ງເບິດ. ຄ່າດອງເພິ່ນກະເງິນ 5 ລ້ານ ຄ່າດອງ ຄຳບາດໜຶ່ງ ຄວາຍໂຕໜຶ່ງ ໝູສອງໂຕ ໄກ່ 15 ໂຕ. ຮີດຄອງຂອງຜູ້ໄທທຸກຄົນ ຂອງບ້ານຂ້ອຍແຫຼະ ເວົ້າງ່າຍໆ ຂອງຊົນເຜົ່າຜູ້ໄທ. ຄັນເພື່ອຜູ້ເຍອະມາເອົາເມບ້ານຂ້ອຍທຸກຄົນ ຂ້ອຍບອກຄ່າດອງເດີ ຄ່າດອງນີ້ແລ້ວແຕ່ເຮືອນຫຼັງນັ້ນທຸກຄົນ ແລ້ວແຕ່ເວົ້າກັນ ແຕ່ວ່າເລື່ອງຮີດນີ້ຂາດບໍ່ໄດ້ແທ້ນີ້. ສົມມຸດວ່າແຕ່ງເມີເນາະ ແຕ່ງເມີນີ້ກໍຄວາຍໂຕໜຶ່ງ ໄກ່ 15 ໂຕ ໝູສອງໂຕທຸກຄົນ ໂຕນີ້ຂາດບໍ່ໄດ້ແທ້ໆ ໂຕນີ້ນະ ກັບຄຳນີ້ 50 ໂລ ເຂົ້າ 50 ໂລເນາະ ເຂົ້າ 50 ໂລທຸກຄົນ ກັບເຫຼົ້າ ກັບເຫຼົ້າ ເຫຼົ້າກໍ ເຫຼົ້ານີ້ ໂອ້ ຫຼາຍເຫຼົ້ານີ້ເດ້. ກັບເຫຼົ້າ ປະມານ ຂາດບໍ່ໄດ້ແຫຼະ ປະມານ ປະເພນີຫຼາຍ ປະມານ 20 ລິດທຸກຄົນ ຫຼາຍເຕີບເດ້. ຄິດດີໆທຸກຄົນ ຄັນເພື່ອຜູ້ຢາກເອົາເມບ້ານຂ້ອຍນະ. ຂາດບໍ່ໄດ້ທຸກຄົນ ເຮັດອ່ອມນີ້ ເຮັດແກງໜໍ່ໄມ້ຄືກັນ ຜັກນຸລັກ ບ້ານຂ້ອຍຮ້ອງ ຄັນພີ່ນ້ອງເຮົາຝັ່ງໄທຮ້ອງເລີຍກະຄອມເມັນມາບອກແດ່ເດີ ບາງບ້ານກໍຮ້ອງຕ່າງກັນທຸກຄົນ. ແລ່ນເຮົາກໍເປື່ອຍແລ້ວທຸກຄົນ ມາອ່ອມເຮົາບັດນີ້. ສາວໄທວ່າລົດຊາດມັນຄືໄກ່. ຄັນເວົ້າແທ້ໄດ໋ ຄັນວ່າແບບວ່າອັດຕາແລ້ວກະເອົາມາເຮີຊີມກິນຫັ້ນນະ ເຮີຊີມເບິ່ງຫັ້ນນະ ຄືໄກ່ ຂ້ອຍວ່າໄກ່ ຂ້ອຍວ່າ ຄືມັນຄືໄກ່ເລີຍ ຊີ້ນມັນກະແຊບຄືໄກ່ ຫອມໄກ່ ຊີ້ນມັນນີ້ນະ. ແລ່ນພໍດີກິນ ແລ່ນ ຄັນເຮົາບໍ່ໄດ້ຢານາງທຸກຄົນ ເຮົາເອົາຜັກກຳປູຫັ້ນນະມາຕຳເຮັດເປັນຢານາງກໍໄດ້ທຸກຄົນ. ສີສັນມັນເປັນຕາແຊບ ຄັນເຮົາຕຳແຕ່ອັນນັ້ນມັນຊິແຊບ. ຮົາຕົ້ມຊີ້ນອັນແລ່ນເປື່ອຍແລ້ວ ແລ້ວກໍເຮົາກໍມາປຸງເຄື່ອງປຸງເລີຍ. ຮັບຮອງເຕະອອກແຕ່ພາເຂົ້າກໍມີອອກ. ເຮົາເສີຂະເບີແລ້ວ ເຮົາກໍຕ້ອງແບບໝັ່ນຂະຫຼົນເດີທຸກຄົນ ເພາະວ່າຢ້ານຂະເບີມັນຕິດໝໍ້ນະ ມັນຊິໄໝ້. ອາຫານລາວເຮົາ ສິ່ງທີ່ຂາດບໍ່ໄດ້ຄືປາຫຼ້າ ຫຼືວ່າປາແດກ. ຂາດຕົວນີ້ແຫຼະ ແປວ່າບໍ່ແມ່ນອາຫານລາວ ອາຫານລາວ ອາຫານອີສານເຮົາ. ຫອມເລີຍເນາະ ປາແດກ. ສູດເຂັ້ມຂຸ້ນຂອງສາວຜູ້ໄທ. ຈະບໍ່ໄດ້ເສຍຈັກນິດເລີຍ ນ້ຳກໍຈະບໍ່ໄດ້ຖິ້ມເລີຍ ກິນເບິດເລີຍນ້ຳກະ. ຖິ້ມແຕ່ກະດູກເລີຍ. ກະດູກກໍໄມ່ຖິ້ມ ເອົາເຂົ້າມາກິນ ມີເລີເບິດຈັກຢ່າງ ຊິເລີ ມີເລີເບິດຈັກຢ່າງນະ ໃຫ້ມັນຄຸ້ມຄ່າເລີຍນະ ຂອງແຊບ. ດົນໄດ້ເທື່ອໜຶ່ງແລ້ວກັນ ດົນໄດ້ກິນເທື່ອໜຶ່ງ ພໍແຮງໄດ໋ ເພິ່ນຈະມານບັດນີ້ ໃນຫ້ອງງານ ຄົບຮອບ 2 ປີທຸກຄົນ. 2 ປີໄດ້ກິນເທື່ອໜຶ່ງ. ມີ FC ບາງຄົນຄອມເມັນບອກສາວຜູ້ໄທວ່າ ເຮີເຮັດກິນຕາມລະດູການເຮີແດ່ ວ່າເຍີະ ເຫັນສາວຜູ້ໄທເຮັດອ່ອມແລ່ນ ແຕ່ວ່າສາວຜູ້ໄທກໍຄິດຢາກກິນຢູ່ທຸກຄົນ ແຕ່ມັນມີໃດເລີຍຊະ ແຕ່ມື້ນີ້ນະໄດ້ກິນແລ້ວທຸກຄົນ. ສຸດທ້າຍແລ້ວ. ຜັກກະພູນີ້ເປັນແບບອາຫານທີ່ແບບເສີອ່ອມ ເສີແກງນີ້ ປ້າ ແບບເຂົ້າກັນຂະໜາດເລີຍ ຜັກກະພູນີ້ ຜັກຫຼັກ. ໄດ້ສາມຖ້ວຍທຸກຄົນ ສອງຖ້ວຍໄວ້ກິນເອງ ຖ້ວຍໜຶ່ງແບ່ງໃຫ້ເຂົ້າແມ່ເຂົ້າພໍ່. ຄັນເຮົາໄດ້ກິນ ເພິ່ນກໍຕ້ອງໄດ້ກິນນຳເດີຄົນ ຄິດຮອດເພິ່ນນະ. ສະບາຍດີ. ມາເດີ ມາເດີທຸກຄົນເດີ ກິນນຳກັນ ອ່ອມແລ່ນ ບ່າວແພນ້ອຍໄປຫາເມື່ອວານນີ້. ສະບາຍດີ ກິນເຂົ້າກິນນ້ຳນຳກັນເດີ. ແມ່ເຖົ້າລະເພິ່ນ ແມ່ຂອງສາວຜູ້ໄທ. ມາ ມາ. ໂອ້ຍ ກິນຂະໜົມໄປແບ່ງກັນເລີຍ. ແບ່ງກັນນີ້ນະ. ຕອກ ຄາວໜຶ່ງໃຫ້ມັນຕອກນະ. ຊື້ມາເພີ່ມ ຊື້ສອງອັນ. ຊື້ຖົງນີ້. ນີ້ຕັບນະ. ມັນເລີ. ອ່ະ ຮະ ຕັບມັນ. ເງິນເລີສ່ຳນັ້ນ ແມ່ກໍເລີຍຊື້ສ່ຳນັ້ນ. ຕັບແລ່ນ ຕັບມັນ. ຕູໂລດ ມີນ້ຳມັນ. ຕັບໄກ່. ຊີ້ນມັນຄື ກິ່ນຫອມຄືຊີ້ນໄກ່ແມ່ນເນາະ. ມັກແລ່ນ. ມັນໄດ້ກິນໄດ້ໃຊ່ໄໝ? ເຈົ້າຍັງກິນກັນເອງດອກ ຢູ່ນຳກັນ ຢູ່ເຄາະດຽວກັນ ກິນກັນເອງ. ເຈົ້ານີ້ ກ້ວຍເຮົາກໍເລີ່ມງາມແລ້ວພີ່ນ້ອງເອີຍ ເລີ່ມພໍເບິ່ງລະ. ປູກໝາກສາລີນຳພ້ອມເດ້ ປູກໝາກສາລີ ປູກເຂົ້າໂພດນຳພ້ອມ ປົນກັນທຸກຄົນ ກະເສດປະສົມປະສານ. ກິນເຂົ້າແລ້ວກໍນັ່ງພັກຜ່ອນຄາວໜຶ່ງທຸກຄົນ ເຂົ້າແລ່ນເມັດກ່ອນ ແລ້ວກໍຈຶ່ງໄປຫາຢູ່ຫາກິນຕໍ່ທຸກຄົນ ວ່າຈະໄປຫາຈອບແລ່ນໂຕເຫັນມື້ວານນີ້ ວ່າມັນຊິພໍ ຫຼືວ່າມັນຢູ່ບ່ອນເກົ່າບໍ່ ກໍຖ້າເບິ່ງນຳກັນທຸກຄົນ. ເອົາ ມານີ້ຂໍຈົບຄລິບພຽງນີ້ກ່ອນທຸກຄົນ. ຄັນເພິ່ນເຮົາມາເບິ່ງກໍຂໍຂອບໃຈຫຼາຍເດີ. ຖ້າຜິດພາດເລີຍກໍຂໍອະໄພຫຼາຍທຸກຄົນ. ສາມາດຄອມເມັນມາຕິຊົມໄດ້. ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນ.